ຮອດຈອດເຖິງແລ້ວລາວບໍ່ຢູ່ເນາະ ມາໃນຍາມເຊົ້າໆນະ ເພິ່ນບໍ່ຢູ່ຊ້ຳພີ່ນ້ອງເອີຍເນາະ. ນີ້ແຫຼະຄືເຮືອນລາວເນາະ ຫາເຫັດໂບດແຫຼະ ໄປຫາທາງໃດເນາະວານນີ້ ຈັກໄດ້ຖືລູກ ລູກກໍຖື ເຂົາວ່າຈັ່ງແມ່ນຈະວ່າໄດ້ເປະ ຫາເຫັດໄດ້ເນາະ. ໄຂ່ ເອົາແຫຼະ ຊິໄປຕາມຫາລາວທາງໃດເນາະວານນີ້ ຢາກເອົາເຄື່ອງມາໃຫ້ລາວນີ້ກະ. ເອົາເງິນຄົນໜຶ່ງ ຄັບ ທັກທາຍສະບາຍດີພີ່ນ້ອງປ້ອງປາຍສູ່ຄູ່ທຸກຄົນນະ ກໍຂໍຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນໄທບ້ານເນາະ. ທັກທາຍສະບາຍດີຍາມເຊົ້າໆພີ່ນ້ອງ. ມື້ນີ້ກໍເຮົາກໍມາໃນຍາມເຊົ້າໆເນາະ ມາຫາອ້າຍນວນ ຮອດຈົນເຖິງເນາະ. ທັກທາຍສະບາຍດີພີ່ນ້ອງທັງຝັ່ງລາວ ແລະກັບ FC ພີ່ນ້ອງທັງຝັ່ງໄທ ແລະກໍຕ່າງປະເທດນຳເນາະ. ຖືວ່າກໍດີອົກດີໃຈ ມື້ນີ້ກະໄດ້ມາຮອດຈອດເຖິງ ມາເປັນສະພານບຸນໃຫ້ພີ່ນ້ອງທັງນະຄອນຫຼວງວຽງຈັນພີ່ນ້ອງເນາະ ທັງ ສປປ ລາວ ຖືວ່າຄັ້ງທຳອິດເນາະ ຄັ້ງແລກເລີຍນ້ອງເອີຍເນາະ. ເພິ່ນຝາກເຄື່ອງມາໃຫ້ ແລ້ວກໍເງິນຈຳນວນໜຶ່ງນະ. ມີຜູ້ໃຫຍ່ໃຈບຸນເນາະ ເຈົ້າພາບເຈົ້າສັດທາຫຼັກນະພີ່ນ້ອງເນາະ ພີ່ນ້ອງທັງນະຄອນຫຼວງວຽງຈັນເນາະ ພີ່ສາວນາງສີສົງໄຂນະພີ່ນ້ອງ ພ້ອມຄອບຄົວເນາະ ບໍລິຈາກເຄື່ອງຈຳນວນໜຶ່ງ ຖືວ່າ 8 ກິໂລພີ່ນ້ອງ ມາມອບໃຫ້ອ້າຍນວນເນາະ ແລ້ວກໍເງິນຈຳນວນໜຶ່ງເນາະ. ມາຮອດຈອດເຖິງແລ້ວລາວບໍ່ຢູ່ເນາະ ມາໃນຍາມເຊົ້າໆນະ ເພິ່ນບໍ່ຢູ່ຊ້ຳພີ່ນ້ອງເອີຍເນາະ. ນີ້ແຫຼະຄືເຮືອນລາວເນາະ ນີ້ເນາະ ເຮືອນລາວແທ້ໆພີ່ນ້ອງເນາະ. ດິນກະອາໄສຢູ່ນຳເຂົາເຈົ້າເນາະ ຍັງບໍ່ມີດິນເປັນຂອງຕົວເອງນະ ຈາກທີ່ມາຫາກ່ອນນະເນາະ. ດຽວເຮົາມາຕິດຕາມຮັບຊົມນຳກັນ ແຕ່ວ່າມາຮອດລາວບໍ່ຢູ່ພີ່ນ້ອງເນາະ. ເຄື່ອງມາຮອດແລ້ວເດ້ພີ່ນ້ອງເອີຍ ຢູ່ໃນນີ້ແຫຼະເຄື່ອງ ກໍຍັງດີຢູ່ ເບິ່ງເລັກໆນ້ອຍໆເນາະ ກໍມັນມີໜັງສືຢູ່ຫັ້ນ ແລ້ວກໍວ່າແມ່ນແຫຼະຂອງອ້າຍນວນ ກໍເລີຍນັ້ນເນາະ. ກໍດີອົກດີໃຈຫຼາຍໆເນາະ ທີ່ໄດ້ເປັນສະພານບຸນໃຫ້ພີ່ສາວນາງສີສົງໄຂນະ ພ້ອມດ້ວຍຄອບຄົວພີ່ນ້ອງເນາະ ທັງນະຄອນຫຼວງວຽງຈັນ ຖືວ່າ ສປປ ລາວ ຄັ້ງແລກຄັ້ງທຳອິດເນາະ. EP ນີ້ກໍເປັນຢູ່ນຳກັນກັບອັນບ່າວສົມພາຍແຫຼະ ຢູ່ທາງບ້ານນາຕາຮອບພີ່ນ້ອງ ເມືອງພີນພຸ້ນເນາະ. ເພິ່ນຝາກໄມ້ເທົາມານະເນາະ ໄມ້ເທົາ ແລ້ວກໍເຄື່ອງຈຳນວນໜຶ່ງເນາະ. ເພິ່ນກໍມີປັດໄຈເຫຼື້ອມໃສໃຈສັດທາ ຊ່ອຍເຫຼືອເພື່ອນມະນຸດດ້ວຍກັນພີ່ນ້ອງເນາະ. ດຽວມາເຫັນກະຖືວ່າໜັກໜ່ວງ ໄອ້ນວນນີ້ກະເນາະ. ສາເຫດຫຼັກໆກໍຄືປົບໜີຈາກຜົວມາແຕ່ພຸ້ນ ແຂວງສາລະວັນພຸ້ນພີ່ນ້ອງເນາະ ມາເພິ່ງພາອາໄສ ໜີຮ້ອນມາເພິ່ງເຢັນ ແລະເຮັດໃຫ້ ຄືເວົ້ານີ້ແຫຼະເນາະ ທີ່ຢູ່ອາໄສກໍບໍ່ມີນະ ກະໂຊກດີມັນກໍໄດ້ເຄື່ອງມາເນາະ ເຄື່ອງມາພີ່ນ້ອງເອີຍ. ເອີຍ ນວນລາວໄປໃສເກາະ? ຫາເຫັດໂບດ ຫາເຫັດໂບດແຫຼະ ໄປຫາທາງໃດເນາະວານນີ້ ຈັກໄດ້ຖືລູກ ລູກກໍຖື ເຂົາວ່າຈັ່ງແມ່ນຈະວ່າໄດ້ເປະ ຫາເຫັດໄດ້ເນາະ ໄປຫາເຫັດ ກາລູກປະລົງກຸງກິງ ກາລູກປະລົງກຸງກິງ. ໂອ້ຍ ເຫັດໂບດ ເຫັດອັນນັ້ນ ເຫັດໂບດບໍ່? ອັນນັ້ນ ເຫັດອັນນັ້ນໄຂ່ ເອົາແຫຼະ ຊິໄປຕາມຫາລາວທາງໃດເນາະບາດນີ້. ຂະໝັ້ງແລ້ວບາດນີ້ ໄອ້ນ້ອຍເພິ່ນມາ ຈັ່ງໄດ້ມາບໍ່? ຈັ່ງໄດ້ ແລ້ວລະຊິເຈົ້າກ່ຽວເຂົ້ານະ? ຍັງ ມັນຕົກ ຝົນຕົກ ແຕ່ເຮົາຫ້ຳເຕັມອາຍະຢູ່. ນັ້ນແຫຼະ ກ່ຽວ ເຈົ້າຫັ້ນລະ ຂີ້ຄ້ານ ເຊີ ເອົາເຄື່ອງມາເຮີລາວ ພີ່ນ້ອງຝາກເຄື່ອງມາໃຫ້ບັກຫຼາຍໆໜຶ່ງ 8 ກິໂລພຸ້ນນະ. ຜູ້ສາວ ໄອ້ກຸດຈິລໍ ກຸດຈິລໍ ພີ່ນ້ອງ. ມີຕະຫຼາດນ້ອຍມາຮອດຈະໄດ້ທຸກຄົນເນາະ ໃນລະດູນີ້ເນາະ. ມີຕະຫຼາດນ້ອຍ ໂອ້ ເຕັມລົດ ນີ້ແຫຼະ ແກ່ໄຂ່ໃນຊົນນະບົດເນາະ ແລ້ວກໍມາຂາຍ ຖືວ່າສະດວກສະບາຍຢູ່ເດ້ ມີຄົບໝົດເລີຍພີ່ນ້ອງເອີຍ. ແລ້ວເຂົາດອກ ເຂົ້າງານຍັງ ເຈົ້າແລ້ວມາໄກ ມາໄກນີ້ ເຈົ້າຢູ່ຊິເລີຍ ຊາວບ້ານເລີຍ ນັ່ງແຕ່ແລນີ້ ບໍ່ມີນາ ແຕ່ແລ້ວຊື່ໆ ນາໃຕ້ເພິ່ນເອີ້ນນາ ແຕ່ແລ້ວ ແຕ່ແລ້ວຊື່ໆ ບໍ່ມີນາ. ຄືເພິ່ນຈັ່ງວ່າແຕ່ເຊົ້າ ຈັກໂມງໄປແກ່ງກອກ? ໄປມາຢູ່ຄູ່ມື້ ຄູ່ມື້ເດ້ນີ້ເດ້. ວ່າຈັກໂມງໄປແກ່ງກອກ? 3 ພຸ້ນ 3 ໂມງຈ້າ 3 ໂມງເຊົ້າ. ໃນຍາມເຊົ້າໆ ເຂົາເຈົ້າໄລ່ຄວາຍອອກໄປທົ່ງ. ໂອ້ ໄປຂຸດຈິລໍນຳບໍ່? ໄປລ້ຽງ ນຳໄປລ້ຽງເລີຍແຖວໂຄກນຳບໍ່? ລາວໄປລ້ຽງຄວາຍທຸກຄົນເນາະ ແຕ່ລະເຊົ້າລາວຕ້ອງໄປນະ ເອົາເສີກໄປພ້ອມເດ້. ຂຸດຈິລໍໄປນຳ ຫາຢູ່ຫາກິນພ້ອມເນາະ. ນີ້ແຫຼະ ພາບບັນຍາກາດຍາມເຊົ້າໆເນາະ. ຕາມການຊັກຖາມເນາະ ເອື້ອຍນວນລາວບໍ່ຢູ່ເຮືອນພີ່ນ້ອງ ມາແລ້ວ ລາວໄປຂຸດຈິລໍວ່າເນາະ ມາຂາຍນະພີ່ນ້ອງເນາະ ພໍໄດ້ແກ້ໄຂຊີວິດຄອບຄົວຂອງລາວແຫຼະ. ຖາມ ໄປເລາະຖາມໃນບ້ານກໍລາວ ເຂົາໄປຂຸດຈິລໍວ່າຊັ້ນເນາະ ກໍເລີຍວ່ານີ້ຊິໄປຕາມຫາລາວເນາະ ຢູ່ໃນປ່າ ບໍ່ຮູ້ວ່າຊິເຫັນຫຼືບໍ່ເນາະ. ຖືວ່າເປົ້າໝາຍກໍຄືມາແລ້ວມັນບໍ່ເຫັນລາວເນາະ ກໍເລີຍຕັດສິນໃຈໄປຫາກັບສາວຈ້ອຍປະລິນຍາລູກຊາວນາແຫຼະພີ່ນ້ອງ. ດຽວມາຕິດຕາມຊົມກັນໄປເນາະ ຊິເຫັນລາວຫຼືບໍ່ເນາະ. ແຖວປ່າໂຄກ ມາເພິ່ນມີທາງແຍກອີກນີ້ ຕາມການຊັກຖາມຂອງຊາວບ້ານເນາະ ຖາມມາເລື້ອຍໆ ພີ່ນ້ອງເອີຍ. ເມື່ອມາຮອດແລ້ວເນາະ ຕັດສິນໃຈພີ່ນ້ອງ ລຸຍເນາະ. ເອົ້າ ມີທາງແຍກບາດນີ້ທຸກຄົນ ໄປທາງໃດກັນແທ້ບາດນີ້ເອີຍ? ໄປທາງໃດບາດນີ້? ພຸ້ນແຫຼະເນາະ ທາງລົດເນາະ ທາງພຸ້ນແຫຼະທາງລົດເດ້ ບໍ່ແມ່ນເດ້ນີ້. ໂອ້ ທາງລົດໄຖພຸ້ນ. ໂອ້ ມີສາຍບົວພ້ອມເນາະ. ເຫັນເອື້ອຍນວນຢູ່ບໍ່? ເອື້ອຍນວນກາຍມາພີ້ບໍ່? ຮະ? ບໍ່ເຫັນ. ບໍ່ເຫັນບໍ່? ເຈົ້າຢູ່ໃນຖຽງນີ້ບໍ່? ເອີ. ແລ້ວລາວໄປທາງໃດຊັ້ນເນາະ? ແຕ່ເຂົາວ່າລາວມາທາງນີ້ ລາວມາຂຸດຈິລໍ ລາວມາຂຸດຈິລໍວ່າ. ໂອ້ຍ ຢ້ານຈຸພຸ້ນເລີຍຊະ ທາງເລີ ໂອ້ຍ ນຳລາວບໍ່ໄດ້ນະ ໃນຄອກນັ້ນ ເອົາລົງໄປໄດ້. ຈອດບາດນີ້ນະ ຊິໄປເອີ້ນຫານີ້ແຫຼະ. ຈັກລາວໄປທາງໃດທາງຢາຊິເອີ້ນຫາ. ໃຜຊິຢູ່ຖຽງນີ້ ບໍ່ໄດ້ມີໃຜຢູ່ເລີຍບໍ່? ມີ. ເອີ ວ່າຈະຈອດລົດໄວ້ນີ້ນະ. ມີແຫຼະ. ໂອ້ ເຮັດແບບນັ້ນເນາະ ບາດນີ້ຊິເຫັນຢູ່ບໍ່ບາດ? ຄືລາວວ່າແຫຼະ ໄປຫາຄົນໃນໂຄກໃນປ່າເນາະ. ລາວໄປຫາຂຸດຈິລໍວ່າ. ໂອ້ ຂະມັງເລີຍບາດນີ້ ຊິຖາມຜູ້ໃດເນາະ ເຮົາກໍໄດ້. ໂອ້ ເຈົ້າມານີ້ກໍບໍ່ເຫັນເນາະ. ຫື ບໍ່ເຫັນລາວອອກມາທາງນີ້. ຂອບໃຈເດີ. ໄປເນາະ ລາວພັດມາແຕ່ພຸ້ນມາ ບາດນີ້ມາເຮືອນຫຼັງ ບາດນີ້ ລະບໍ່ມີບ່ອນຢູ່ ບາດນີ້ດິນດອນມືດ ອັນນັ້ນກໍມືດ ຈົນບໍ່ມີຮອດອັນນັ້ນ. ບອກກໍແລ່ນໃສ່ເອື້ອຍນ້ອງຫັ້ນແຫຼະ ເຂົ້ານ້ຳເທື່ອລະຖ້ວຍສອງຖ້ວຍແບ່ງກັນກິນ. ດິນຊິຢູ່ເດ້ຊະ. ດິນກໍບໍ່ມີອັນນີ້ ອັນນີ້ກໍຂໍຢູ່ນຳເຂົາໄດ້ໜ້ອຍໜຶ່ງຫັ້ນ ດິນເຂົາໝົດ ຂອງພໍ່ແມ່ເຂົາຂາຍ ປົວເຂົາໂຕເຂົາເດ້ ເຂົາບໍ່ມີຫຍັງ ເຂົາຂາຍກິນໝົດ. ບໍ່ເຫັນເນາະ ລາວກາຍມາພີ້ເນາະ. ບໍ່ ມື້ວານນີ້ລາວມານີ້ ແຕ່ມື້ນີ້ຫາບໍ່ຈັກລາວຊິເວົ້ານຳຄົນ ບາງຄັ້ງລາວມາວານນີ້ ໄປຕາມໂຄກບາດນີ້ ໂອ້ຍ ຈົນປັນຍາແລ້ວ ຊິບໍ່ເຫັນແລ້ວເນາະ. ເອົ້າ ແຕ່ເຮົາຜູ້ຫານີ້ກໍຂະມັງແຫຼະ ຖາມຜູ້ນັ້ນຜູ້ນີ້ມາເລື້ອຍໆ ກໍບໍ່ເຫັນ. ຜູ້ນັ້ນ ອາດຈະລາວໄປແຕ່ເຊົ້າ ຈັກໜ້ອຍລາວມາກໍມີ ຢ້ານລາວໄປຫາເຫັດຫາຫອນຫັ້ນນະ. ເອີ ໄປຫາຂຸດຈິລໍວ່າ ຖາມເຂົານະ. ເຫັດກໍລາວຫາ ຄັນເຫັດລາວກໍເອົາ. ໂອ້ຍເນາະ. ໂອ້ ຖຽງນີ້ກໍຈັກເຂົາຊິເຫັນຫຼືບໍ່ເນາະ ພີ່ນ້ອງເນາະ. ນີ້ ໂອ້ ເຂົາປັ່ນເຂົ້າລະ. ເອົາເປະໝົດ ຝົນຕົກນີ້ເນາະ. ໂອ້ ຕົກໃຈໝົດ. ເຫັນ ເຫັນໄອ້ນວນກາມາທາງນີ້ຢູ່ບໍ່? ເຫັນບໍ່? ໄອ້ນວນ ບໍ່ເຫັນ ບໍ່ເຫັນ ແລ້ວ ລັບແລຕາມຫາຄົນຄືກິໂລ ຈັກຊິໄປຕາມຫາທາງໃດ? ຮະ? ຖ້າລາວມາແຕ່ກຸດກິໂລພຸ້ນແລ້ວ ຕາມໂຄກເຈົ້າຊິຫາໄດ້ບໍ່? ຈັກຊິໄປຫາທາງໃດເນາະ? ແລ້ວຢ້ານໝາກະໂພດ ຢ້ານແລ້ວບັດນີ້ ໄລ່ດູ ໄລ່ດູ ຢ້ານເດ້. ເຮະ ເຮະ ອີສັງອະ ໄດ້ອີສັງອະນະ? ເອົ້າ ເຫັດປົກໄອ້ໜໍ ຍາມນີ້ກໍເອາະຢູ່ບໍ່ນີ້? ໄດ້ຢູ່ ມັນອອກ. ວ່າເດີ ເອົາມາແຕ່ແຖວນີ້ແຫຼະ ແຖວນີ້ ແຖວປ່າ. ເຫັດປົກໄອ້ໜໍເອາະເຊີຍຍາມນີ້ກະເນາະ ເບິ່ງຈົນເດືອນ 11 ແລ້ວເນາະ. ໂອ້ ແຊບເດ້ເຫັດອັນນີ້ກະ. ແລ້ວລະກ່ຽວເຂົ້ານະ ຍັງຢູ່? ຍັງ ຍັງເຂົ້າງາມຢູ່. ຖ້າອັນພັງເບິ່ງຝົນບໍ່? ຮະ? ຖ້າພັງເບິ່ງຝົນນີ້ບໍ່ ຫຼືວ່າ ມັນຍັງບໍ່ທັນສຸກຄັກ. ກຳລັງເລີ່ມນະ. ເຮັດເດີ ເຮັດເດີ. ເປັນເນາະ ຊິເຈົ້າເບາະແລ້ວມັນກະຢ່າເດ້. ເຮົາເລີນີ້ ເຮົານ້ອງໆ ໂອ້ຍ ໝົດຫົນທາງແລ້ວ ຖາມເພງນັ້ນ ຖາມເຂົາກາຍໄປກາຍມາກໍວ່າບໍ່ເຫັນມື້ນີ້ນະ. ບໍ່ເຫັນ. ຢ່າເອົາເຄື່ອງມາໃຫ້ລາວນີ້ກະ. ຢ່າເອົາເຄື່ອງໃຫ້ລາວ. ມັນມີພີ່ນ້ອງຝາກເຄື່ອງມາໃຫ້ເນາະ ເຄື່ອງນຸ່ງ. ຫຼາຍເດ້ 8 ກິໂລພຸ້ນນະ. ແວບໆພຸ້ນ ບໍ່ແມ່ນຕິນະເນາະ ເຂົາໂງ່ເອາະນະເນາະ. ໂອ້ຍ ຈັກຊິເຮັດແນວໃດນີ້ກະ ວ່າມາທາງນີ້ແຫຼະ ສ່ວນຫຼາຍລາວໄປ ວ່າມາຫາຖາມຫາແລ້ວ ໂທປາກໂຄກ. ແນວນີ້ແຫຼະ ຄູ່ມື້ກໍໄດ້ຍິນປາກລາວກັບລູກລາວແຊວໆຕອນນີ້ ຕອນໜ້າມາຄອຍນີ້ ອັນນີ້ບໍ່ເຫັນ. ໂອ້ຍເນາະ ຢ້ານລາວໄປທາງພຸ້ນ ບໍ່ຈັກທາງໂພຍພຸ້ນ. ໂຢ ຈັກທາງໃດແລ ເຄີຍວ່າໄປຫາຄຸດຈິລໍ ບໍ່ຕິໄດ໋. ໄດ້ບໍ່ ໂຄກໃຜໂຄກມັນ. ຈັກຊິທາງໃດແລ ລົດຈັກເດ້ນະ ລົດຈັກມາແດ່ ເຄື່ອງແດ່. ອັນນີ້ຄືຮູ້ຈັກທາງຊະ ຖາມເຂົາມາແຫຼະ. ອ່ະ ເລາະໄປຕໍ່ອີກ. ໂອ້ ຫາບນ້ຳກິນມາບໍ່ ນ້ຳກິນບໍ່ນີ້? ເອົາມາແຕ່ໃສນີ້ນະ? ມັນມີນ້ຳສ້າງ ນ້ຳສ້າງໃນໂຮຍ. ຂວັດນ້ຳສ້າງບໍ່? ຂວັດນ້ຳສ້າງ. ຫາມມາແຕ່ບ້ານ. ບໍ່ງ່າຍເດ້ ເພິ່ນມາແຕ່ບ້ານກໍວ່າໄກໜຶ່ງນີ້ ເພື່ອຊິຮອດ. ໂອ້ຍເນາະ ໜັກ ບໍ່ຈັກທາງແລ ເຮົາກໍໄດ້ມານຳມາເລື້ອຍໆ ເອົາເຄື່ອງມາໃຫ້ ອຸດສ່າມາແຕ່ເຊົ້າ ພັດບໍ່ເຫັນລາວອີກບາດນີ້ ບໍ່ທັນເຊີຍຊັ້ນນີ້ກະ. ນີ້ແຫຼະເຮີ້ຍເນາະ ຄັນຊິຕິດຕໍ່ກະມັນບໍ່ມີໂທລະສັບ ບໍ່ມີຫຍັງເນາະ ຈັກຊິຕິດຕໍ່ແນວໃດ. ຊື້ໃຫ້ລາວ. ມັນບໍ່ມີນີ້ແຫຼະ ແຕ່ເຮົາກໍໄດ້ ຊື້ໃຫ້ລາວແດ່ ເຄື່ອງນ້ອຍນັ້ນ ມືຖືນັ້ນ. ຄັນມັນມີຊິມັນບໍ່ຍາກດອກ. ອັນນີ້ລາວໄປຫາຂຸດ ກໍຄິດເຫັນນັ້ນແຫຼະ ຂໍຄວາມຊ່ວຍເຫຼືອເມດຕາ ທາງຜູ້ໃຫຍ່ໃຈດີເຂົາເຫັນແລ້ວເຂົາຝາກເຄື່ອງມາໃຫ້. ລາວບໍ່ມີ ມັນລາວບໍ່ມີນັ້ນແຫຼະ ລາວມີແຕ່ລ້ຽງລູກຜູ້ດຽວ ຕິລາວເດີ ພໍ່ແມ່ກໍຕາຍປະ. ໂຢ ມາຕັ້ງຫຼັກໃໝ່ນີ້ ມັນບໍ່ງ່າຍເດ້. ຈຳເປັນແລ້ວລະກະໝົດຄວາມອົດທົນແລ້ວ ເກືອບເອົາຊີວິດບໍ່ລອດແລ້ວ ຢູ່ສາລະວັນລະ ພັງເຫດການລະເວົ້າຫັ້ນນະ. ໂອ້ ຊິແກງອັນນີ້ລະ ປານເຊົ້ານີ້ເນາະ. ແກງອັນນີ້ແຫຼະ. ຂອບໃຈຫຼາຍໆ. ດຽວເລາະໄປຕໍ່ອີກບາດນີ້ ຮອດຖຽງໄຮ່ຖຽງນາທີ່ເວົ້າແຫຼະ ເພິ່ນມາເພິ່ນບໍ່ເຫັນພີ່ນ້ອງເອີຍເນາະ. ຖາມເຂົາເຈົ້າກໍມື້ນີ້ເພິ່ນບໍ່ໄດ້ກາຍມາທາງນີ້ເລີຍນະ. ເຫັນແຕ່ງົວເຂົາເຈົ້າຍັງບໍ່ທັນໄດ້ອອກແຕ່ແລງຢູ່. ໂອ້ ແຖວນີ້ເຂົາລ້ຽງງົວຫຼາຍເດ້ທຸກຄົນເນາະ. ອໍ ຂີ້ງົວນີ້ປູກຢາ ປູກໝາກພິດໝາກເຜັດທຸກຄົນເນາະ. ຢູ່ຕາມຖຽງໄຮ່ຖຽງນານີ້ເນາະ. ກໍງາມທຸກຄົນ. ໂອ້ຍ ງົວຄວາຍ ອັນນີ້ຄວາຍເນາະ ມີໂຕພີໆ ບໍ່ທັນໄດ້ອອກແຕ່ແລງແຫຼະ ເຂົ້າກຳລັງສຸກພຸ້ນ. ໂອ້ ກໍບໍ່ຈັກແນວຊິວ່າເນາະພີ່ນ້ອງເນາະ. ນຳຫາຈົນເມື່ອຍແລ້ວ ບໍ່ເຫັນເນາະ ລາວໄປຫາກິນເນາະ. ປ່າໂຄກກໍຈັກໄປທາງໃດແຫຼະ ຫຼາຍໝ່ອງຫຼາຍບ່ອນເນາະ. ຈຳໃຈແຫຼະ ໝົດທາງແຫຼະ ດຽວມື້ໜ້າພຸ້ນແຫຼະພີ່ນ້ອງເອີຍ. ມື້ໜ້າພຸ້ນແຫຼະເນາະ ມື້ໜ້າພຸ້ນແຫຼະຈຶ່ງກັບມາໃໝ່ອີກເນາະ. ໃນເມື່ອມັນກັບມາມັນບໍ່ເຫັນແຫຼະ ຈັກຊິຕາມຫາທາງໃດເນາະ. ປ່າໂຄກໄປ ໄປຂຸດຈິລໍ ໄປຫາກິນ ຫາຢູ່ຫາກິນໄປທຳມະຊາດເນາະ ເລາະໄປຫາເຫັດຫາຫອນອີ່ຫຍັງຕ່າງໆ ມັນກໍບໍ່ເຫັນແຫຼະ ຈັກຊິແກ້ໄຂຈັ່ງໃດນະເນາະ. ກະມື້ໜ້າອີກພີ່ນ້ອງ ຫາໜ້າອີກເນາະ ເອົາເຄື່ອງກັບມາຄືນອີກເນາະ ມາມັນກໍບໍ່ເຫັນເນາະ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະ ການວ່າສາຍບຸນກໍບໍ່ໄດ້ງ່າຍຢ່າງທີ່ຄິດເດ້ພີ່ນ້ອງເອີຍ ສູ້ຊົນ ແລະ ຄວາມອົດທົນສູງເນາະ. ນີ້ແຫຼະ ຜູ້ທີ່ເລີ່ມໃສ່ໃຈສັດທາກະຊ່ວຍກົດໄລ ກົດແຊ ກົດຕິດຕາມຊ່ອງຢູທູບ ແລະ ກໍຊ່ອງແຟນເພຈເນາະ ເດີພີ່ນ້ອງເດີ ໃຫ້ກຳລັງໃຈເດີເນາະ.